ຂໍໂທດຂໍອະໄພເນາະ ສຳລັບເຮົາຂັດຂ້ອງເລັກໆນ້ອຍໆ ເພາະວ່າເພື່ອບໍ່ເປັນການຊ້າເສຍເວລາ ຈະມອບໃຫ້ທາງນ້ອງຊາຍເຮົາເປັນຜົນງານເພງເພິ່ນເນາະ. ອັນນີ້ເຄື່ອງທານເນາະ.